ອັບເດດສະຖານະການພາຍໃນໜຶ່ງວັນວ່າພັກຊິເຮັດຫຍັງແດ່ ໄປເບິ່ງນຳກັນໄດ້ເລີຍ. ນີ້ຕື່ນແຕ່ເຊົ້າມາສີຫູສີຕາ ໄດ້ຍິນແຕ່ສຽງຈົ່ມແວບໆໆຂອງຄົນຍິງແມ່. ເອີ ລະຕື່ນສາຍກະລະ ເບິ່ງແມ່ເຂົາໄປໄຮ່ໄປນາ ຫາເງິນຫາຄຳ ແມ່ເຖົ້າລະວ່າຟາແລດຢາກົນຍັງບໍ່ໃຫ້ຕື່ນ. ນີ້ມັນກໍຈະເປັນສຽງໂທລະໂຄ່ງຂອງຂ້າພະເຈົ້າໃນແຕ່ລະມື້ ແລ້ວກັນກໍເອັດຕາສະລິກເບິ່ງທາງນອກ ເບິ່ງຟ້າແລດຈ່າງປ່າງ. ຄິດວ່າຈະໄປເກັບໂຕຫອຍໂຕປູຢູ່ກາງທົ່ງໄຮ່ທົ່ງນາ ແລ້ວກໍມາລ້ອມນຳໂຕນົກຢູ່ ຕັ້ງຊື່ໃຫ້ມັນວ່າບ້ານນົກກະຈອກເທດ. ແລ້ວມັນກໍໄປກຽມເຄື່ອງກຽມຂອງ ແຕ່ງຕົວກຽມອອກເດດມື້ນີ້. ເບິ່ງສີໜ້າ ແລະ ຊົງຜົມກໍໂຄດເທ່ ເສື້ອໝວກໃບອີກ. ຊິຍ່າງໄປບ່ອນເກັບໂຕຫອຍປະມານ 20 ເຖິງ 30 ຫຼັກ ກໍເມື່ອຍຢູ່ ແຕ່ກໍບໍ່ເປັນຫຍັງເລີຍ ດ້ວຍຄວາມອົດທົນພະຍາຍາມ. ແລ້ວກໍມາຮອດບ່ອນທີ່ຊິເກັບໂຕຫອຍ ເບິ່ງຟ້າແລດແຮງບໍ່ແຮງ ໂອ້ ຕາຍແລ້ວ ເກືອບຕາເຫຼືອກ. ຫົນທາງກໍປານມະຫາສະໝຸດປາຊີຟິກ ຄືຊິມີຈໍລະແຂ້ປາວານຢູ່. ມັນກໍຊິເປັນແນວນັ້ນ ມັນບໍ່ແມ່ນທາງໄຮເວ. ຍ່າງຂ້າມມະຫາສະໝຸດປາຊີຟິກລຽບຮ້ອຍ ໄປຕໍ່ຢູ່ມະຫາສະໝຸດອັດລັງຕິກ. ກັນວ່າຈະລົງໄປລອຍນ້ຳອີ່ມ ແຕ່ວ່າຢ້ານໂຕເງືອກເອົາ ກໍເລີຍໄປເກັບໂຕປູໂຕຫອຍຢູ່ກາງທົ່ງໄຮ່ທົ່ງນາພຸ້ນ. ໂຕປູບັດໜີບເອົາມືສະເໝີ ຟ້າເອີຍ ມືຂອງຄວາມເຈັບ ແມ່ປູນາໂຍບເຢີ. ຕາມຄຳບອກເລົ່າຂອງເຖົ້າແກ່ບູຮານ ໂຕປູໜີບມືເຮົາຮ້ອງວ່າເຈັບຂີ້ເຈັບຂີ້ ກັນຮ້ອງປະມານ 30 ຊົ່ວໂມງ. ໂອ້ ມືເກືອບຂາດ ເປີະບໍ່ຫຼຸດຊ້ຳ. ເບິ່ງເສັ້ນເລືອດຊະ ນິ້ວກ້ອຍເກືອບຂາດ ຟ້າເອີຍ ຂອງຄວາມເຈັບ. ແລະນີ້ກໍເປັນວິຖີຊີວິດຂອງຊາວໄຮ່ຊາວນາ ວິຖີຊີວິດບ້ານໄຮ່ບ້ານນາ. ກັນກໍຍ່າງໄປເກັບໂຕຫອຍ 2 1 2 2 2 4 2 3 6 2 4 8 ເອົາໂຕຫອຍມາໂຊ ໂຕປູເກືອບຕົກແປດສະເໝີ ເບິ່ງທົ່ງໄຮ່ທົ່ງນາຂອງເຂົາ ກ່ຽວເຂົ້າກ່ຽວນ້ຳແລ້ວ ຝົນຕົກຫ້າມເຊີ ສົມນ້ຳໜ້າບໍ່ແມ່ນໜ້າກັນ. ແລະແລ້ວສິ່ງທີ່ບໍ່ຄາດຄິດກໍເກີດຂຶ້ນ ໄດ້ຍິນສຽງຮ້ອງໂອກໆໆຢູ່ກັບກົງປູພຸ້ນ. ອາດຈະແມ່ນແມ່ທ້ອງ ມັນຮ້ອງຢາກກິນເຂົ້າພວກສຳພະເວສີ ແລ້ວກັນກໍຮີບເລັ່ງມື ຢ້ານແມ່ທ້ອງຊິຕາຍປະ. ເກັບຫອຍນາ ປູອາລັດກາ ຫອຍນາງລົມ ປູມ້າ ປູທະເລສີຂຽວ. ຂ້າງຄວາມວ່າໄດ້ຫຼາຍ ເສື້ອລົດ 10 ລໍ້ກໍເຄືອບໍ່ເມັດ ບາລາໂຖຍຍັງບໍ່ຕົວກົ້ນຄຸຊ້ຳ. ແລ້ວກັນກໍມາເກັບເອົາໄມ້ຂະຍຸງ ໄມ້ເກດສະໜາ ໄມ້ຂ່າ ໄມ້ດູ່ ໄມ້ສັກ ເພື່ອຈະເອົາມາດັງໄຟ. ວ່າໄປແນວນັ້ນໂຖຍບໍ່ພົ້ນຈາກລິນຫຼອກ. ສະຖານະການຕອນນີ້ພົບຄວາມຫຍຸ້ງຍາກ ກະໄຟໄມ້ຫີນອອກ ກັນແລ້ວເອົາໄມ້ໄຟມາຫົກໃສ່ໜ້າແຂ້ງສອງສາມບາດ. ໄມ້ໄຟກະທົບໃສ່ໜັງໜ້າແຂ້ງ ເກີດຄວາມຮ້ອນ ໄໝ້ລາມຕາມຂົນໜ້າແຂ້ງ. ກັນເລີຍຈັບເອົາລິນມາຕາມໄປຫຼັງໄຟ ລຸກມາບຂຶ້ນເຫັນບໍ່? ແລ້ວກໍມາສຽບປູມ້າ ປູອາລັດກາ ປູທະເລ ຫອຍນາງລົມທີ່ຫາມາໄດ້ຈາກມະຫາສະໝຸດປາຊີຟິກ ແລ້ວກໍເອົາມາຍ່າງໄຟເປັນເມນູ ປີກຍ່າງບາບີຄິວ ແລ້ວກໍມານັ່ງຊົມວິວ ລົມພັດຫຳເຢັນຊ່ອຍໆ ແລ້ວກໍໄດ້ເວລາຮັບປະທານອາຫານທ່ຽງ. ຊ່ວງນີ້ສຸຂະພາບບໍ່ຮ່າງກາຍເປັນໂລກຕະກາຍອັກເສບ ມາກິນເຂົ້າຟັງເພງໄປນຳດຽວເນີ ຢ່າວ່າກັນບໍ່ຊວນເດ້. ໂອເຄນະຄັບ ເສັດເປັນທີ່ຮຽບຮ້ອຍ ປີ້ງຫອຍແລ້ວກໍປີ້ງຍ່າງປູ ປີ້ງຫອຍປີ້ງປູກັບພຣິກປ່ນ. ຢູ່ບ້ານໄຮ່ບ້ານນາ ຊີວິດບ້ານນາກໍແບບນີ້ແຫຼະ ຢູ່ງ່າຍກິນງ່າຍ ສະບາຍສະບາຍ ບໍ່ຕ້ອງວຸ່ນວາຍກັບໃຜ. ຊື່ຫອຍ ຫອຍນາ ຫອຍປາກກວ້າງ. ໃສ່ປູເລີຍ ແລະ ຢູ່ບ້ານໄຮ່ບ້ານນາໄດ້ກິນປູກິນປາ. ແດດກຳລັງຮ້ອນ ກິນເຂົ້າຢູ່ກາງທົ່ງ. ສຸດແຊບສຸດອະລ່ອຍ. ກັນກິນເຂົ້າອີ່ມແລ້ວ ປ້ອນແມ່ທ້ອງ ປ້ອນກາຝາກລຽບຮ້ອຍແລ້ວ ກັນກໍມານັ່ງຊົມວິວ ຊົມບັນຍາກາດຕາມທົ່ງໄຮ່ທົ່ງນາ ເບິ່ງເສື້ອຟ້າຝົນຊິຕົກ ຟ້າວຍ່າງກັບເຮືອນ ຟ້າເອີຍ ຟ້າແຜ່ຝົນລົມມາ ອາດຈະເປັນໂຊກລາບ ບຸນບັງບາລະມີ ແນວນີ້ແຫຼະ ເຂົາວ່າຄົນທີ່ມີໂຊກມີລາບນະ ອອກໄປທາງເລີແມ່ ເຈີຝົນທັນທີເລີຍ ຈົນມາຮອດເຮືອນ.